ສຸນັນຕຸ ໂຫນຕຸ. ເຢ ເທວາ ທຸລາ ເທວະຍາທັງຫຼາຍ ໝາຍມີພະອິນທາທິປະຕິລາຊຕົນເປັນອາດເປັນປະທານ ກັບທັງໂສລະສະມະຫາພົມຕົນທະນຸຍານອັນວິເສດ ກັບທັງພະອາທິດເຈົ້າຄຸນເລີດເດດໃສແສງ ພະຈັນພະຈໍແດງງາມເຮືອງຮຸ່ງ ລັດສະໝີຄຸ້ມເຮືອງແມ່ນ ທົ່ວແດນອາກາສະວິມານ ຈົ່ງສະເດັດລົງມາຢີຍ້ອມຢີຍ້ອມ ຍ່ອມລົງມາຢີຍາກຢີຍາກ ເໝືອນດັ່ງມາມະນີກາແກ້ວ ລົງອາບນ້ຳສັກໃຫຍ່ພະຄົງຄາ ຈົ່ງສະເດັດລົງມາສູ່ບັນນະສາລາ ຮ່ວມຮັບສິນ ຟັງຄຳຖວາຍກະຖິນທານ ຮ່ວມກັບອົງຂ້າພະເຈົ້າທັງຫຼາຍ ໃນການບັດນີ້ ວັນນີ້ກໍຂ້າເທີ້ນ. ເຢ ເທວາ ທຸລາ ເທວະຍາດາທັງຫຼາຍ ທີ່ຮັກສາຢູ່ໃນໄພ ທີ່ຢູ່ໃນ ເທວາ ທຸລາ ເທວະຍາດາທັງຫຼາຍ ຄົນທີ່ຮັກສາຢູ່ໃນຂົງເຂດວັດວາອາຮາມແຫ່ງນີ້ ກັບທັງພະແມ່ທໍລະນີເຈົ້າຜູ້ຮັກສານ້ຳ ແລະ ແຜ່ນດິນ ບັດນີ້ພວກຂ້າພະເຈົ້າທັງຫຼາຍ ຂໍອັນເຊີນເທວະຍາດາທີ່ຢູ່ໃນທິດທັງສີ່ ເຢ ເທວາ ສັງໂຄ ທຸລາ ເທວະຍາດາທັງຫຼາຍ ຄົນທີ່ຮັກສາຢູ່ໃນທິດບຸລະພາ ອັນມີຄົນທັນເປັນບໍລິວານປະມານແສນໂກດ ຈົ່ງສະເດັດລົງມາອະນຸໂມທະນາກະຖິນທານ ຮ່ວມກັບພວກຂ້າພະເຈົ້າທັງຫຼາຍໃນການບັດນີ້ ວັນນີ້ກໍຂ້າເທີ້ນ. ເຢ ເທວາ ໂອ ທະກິນນະຈະ ຕິສັງຄະລາຊາ ວິຮູປັກໂຂ ເທວະດາຕົນທີ່ຊື່ວ່າ ທ້າວທັກຂິນະຈະ ທີ່ສະຖິດຢູ່ໃນທິດທັກສິນ ອັນມີຄົນທັນເປັນບໍລິວານປະມານແສນໂກດ ຈົ່ງສະເດັດລົງມາອະນຸໂມທະນາກະຖິນທານ ຮ່ວມກັບພວກຂ້າພະເຈົ້າທັງຫຼາຍໃນການບັດນີ້ ວັນນີ້ກໍຂ້າເທີ້ນ. ເຢ ເທວາ ສັງໂຄ ປັດฉิມະຈະ ຕິສັງຄະລາຊາ ວິຮູປັກໂຂ ເທວະດາຕົນຊື່ທ້າວວິຮູປັກຂະ ທີ່ເປັນໃຫຍ່ຢູ່ໃນທິດປັດຈິມ ອັນມີນາກເປັນບໍລິວານປະມານແສນໂກດ ຈົ່ງສະເດັດລົງມາອະນຸໂມທະນາກະຖິນທານ ຮ່ວມກັບພວກຂ້າພະເຈົ້າທັງຫຼາຍໃນການບັດນີ້ ວັນນີ້ກໍຂ້າເທີ້ນ. ເຢ ເທວາ ສັງໂຄ ເຢ ເທວາ ສັງໂຄ ອຸດຕະລັນຈະ ຕິສັງຄະລາຊາ ກຸເວໂລ ເທວະດາຕົນຊື່ວ່າທ້າວກຸເວໂລລາດ ທີ່ເປັນໃຫຍ່ຢູ່ໃນທິດອຸດອນ ອັນມີຍັກຂະເປັນບໍລິວານປະມານແສນໂກດ ຈົ່ງສະເດັດລົງມາອະນຸໂມທະນາກະຖິນທານຮ່ວມກັບພວກຂ້າພະເຈົ້າທັງຫຼາຍ ໃນການບັດນີ້ ວັນນີ້ກໍຂ້າເທີ້ນ.